ນີ້ນະ ຫອຍຫອມທຸກຄົນ. ຫອຍຫອມເປັນຫອຍຊະນິດໜຶ່ງທີ່ມີລົດຊາດແຊບ ເປັນໄຮ່ນາຂອງບ້ານລາກເຮົາເອງ. ຕອນນີ້ເຂົ້າກຳລັງຊິສຸກແລ້ວລະ. ອັນນີ້ຄືເຂົ້ານາແຊງ ຜູ້ບໍ່ຕັກນ້ຳເນາະ ອັນຕະເບິດຢັດສະໝຽງ ຕັກນ້ຳຕາມເຂົ້າຄືເວະນີ້. ສະບາຍດີຍາມແລງໆທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດຂອງເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ເຮົາຢູ່ທີ່ໂຮງຮຽນປະຖົມບ້ານລາກນະ ປະຖົມລາກ ພ້ອມກັບທີມງານນີ້ ບ່າວໂນດພາເລາະ. ສະບາຍດີພີ່ນ້ອງ. ເຂີຍຕາໂອ້ຍ ແກ້ວວິໄລ ເຂີຍຕາໂອ້ຍ ບ້ານຊວນ. ບ້ານຊວນ ມາບ້ານພາບຣູຕ້ອງເວົ້າພາສາບຣູ ບ້ານຊວນຄືສະບາຍດີນະ. ມື້ນີ້ ໃນຕອນແລງມື້ນີ້ເຮົາຊິພາທຸກຄົນໄປຊົມວິຖີຊີວິດຢູ່ທີ່ບ້ານລາກທຸກຄົນນະ ກໍເຊິ່ງເປັນບ້ານຊົນເຜົ່າບຣູ ຕັ້ງຢູ່ຝາເຊບຶງເຫງ ເບິ່ງນີ້ໄດ໋ ເບິ່ງຈຸດຊຸມລະໂກໄປລະ ຖ້າເຮົາຕົງໄປນີ້ ຂ້າມພູນີ້ໄປກໍຮອດຈຸດຊຸມລະໂກທຸກຄົນນະ. ບ້ານນີ້ເປັນບ້ານໜຶ່ງທີ່ມີວິວທຳມະຊາດງາມນະ ວິວພັນລ້ານທຸກຄົນ. ໂຮງຮຽນນີ້ກໍຕັ້ງຢູ່ນີ້ເລີຍ ທາງຫຼັງເຕັມໄປດ້ວຍພູໂຫໂລນ. ໂຮງຮຽນຫຼັງນີ້ກໍຫາກະແລ້ວ ສ້າງສຳເລັດເມື່ອປີ 2024 ທຸກຄົນ ທ້າຍປີ 2024 ນະ ແລ້ວກໍເປີດນຳໃຊ້ມາແຕ່ຕົ້ນ ທ້າຍປີ 2024 ກັບ 25 ແຫຼະ ເປີດນຳໃຊ້ແລ້ວ. ມື້ນີ້ມາວັນເສົາອາທິດກໍເລີຍໄມ່ໄດ້ພໍ້ນາຍຄູເພິ່ນ ຊຸມເຮົາກັບທີມງານມາພັກຜ່ອນກິນເຂົ້າຢູ່ນີ້ແລ້ວ. ອັນນີ້ຄືບ້ານລາກ ບ້ານພີ່ນ້ອງຊົນເຜົ່າບຣູເຮົານະ. ເວລາຕອນນີ້ 3 ໂມງແລງ 15 ນາລິກາທຸກຄົນ ກໍເປັນຕອນບ່າຍ 3 ໂມງນະ. ບ້ານຊວນ ສະບາຍດີ. ຮອດແລ້ວ ບ້ານຊົນເຜົ່າບຣູຕີ ຕິດແປະກັບລ່ອງເຊບັງເຫງນະ ສາຍເຊບັງເຫງທັງນັ້ນເລີຍແຖວນີ້. ນີ້ ເຮືອນຊານບ້ານຊ່ອງເປັນເຮືອນປະຖົມມະຖານແບບບູຮານ ເອກະລັກແບບບູຮານຂອງພີ່ນ້ອງເຜົ່າຕີຢູ່ເຂດຊາຍແດນຫວຽດນາມ. ເຮືອນໄມ້ຕອກເຄາະ ຫຼືມັດດ້ວຍຫວາຍນະ. ຕາຈ້າເພິ່ນເລີນີ້ ຮະ ຕາຈ້າບໍ່? ອໍ ລະແວ່ເພິ່ນເລີ ກະລໍ ອາຫານຫອຍເນາະ. ຄັກເອີຍນີ້ ແອມເອີຍນີ້ ໂຕຍຕັ້ງເດີກະລົງນັ້ນບໍ່? ນີ້ນະ ຫອຍຫອມທຸກຄົນ ຫອຍຫອມເປັນຫອຍຊະນິດໜຶ່ງທີ່ມີລົດຊາດແຊບ. ມັນຈະມີຢູ່ຕາມລຳແມ່ນ້ຳເຊບັງເຫງ ແລ້ວກໍຫ້ວຍລູ່ ບັນດາຮ່ອງຫ້ວຍຕ່າງໆ ຢູ່ໃນເຂດພູດອຍ. ໂອ້ ເອົາພ້າຕ່ອຍກົ້ນມັນ ຕອນນີ້ຕ່ອຍກົ້ນມັນ. ຄໍກັບມະນາຍ ຄໍກິນໄດ້ປະ? ຕະເຈງ ຕະເຈງ. ອໍ ເຂົາຊິແກງໃສ່ອັນເຂົ້າໂຄ ເຂົ້າໂຄ ເຂົ້າໂຄຫຼາຍໆ. ໂອ້ ຕະເຈງ ກະລໍ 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 ບໍ່ແມ່ນກະລໍເດ້ ກະລໍໂຕໃດ? ກະລໍຕວງ ກະລໍຕວງ ກະລໍຕວງ. ເຮົາເອີ້ນຫອຍຫອມບ້ານເຮົາ. ຫອຍຫອມຫັ້ນເນາະ. ແຕ່ວ່າໂຕນີ້ນີ້ບໍ່ແມ່ນກະລໍຕວງເດ້ ກະຫຍັງນີ້? ກະລໍຕະປັນ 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 ຫອຍນົກເຂົາ. ຫອຍນົກເຂົາ ກະລໍຕະປັນ. ເອົາຢູ່ເຊບັງຫຽງນີ້ບໍ່? ໂດຍ. ອໍ ປະຈ້ວຍຕຣຶບແນ່ນະ ຈ້ວຍແຕ່ມາໃຫ້. ອໍ ໄປຫາກິນນີ້ໂລດ ເຈາະມັນນະເນາະ. ໂອ້ ອໍ ໄປແມ ໄປຫາແມ ມີຫຼາຍເນາະ. ເຮີແກ້ວວິໄລໄປຫາມື້ຕອນນີ້ ເຂົາເລືອກເອົາແຕ່ໜ່ວຍໃຫຍ່ເບິ່ງນີ້ແລ້ວນີ້. ອໍ ເຂົາເລືອກເອົາແຕ່ໜ່ວຍໃຫຍ່ມັນ. ໜ່ວຍນ້ອຍຊິກິນຍາກເອີຍ ບໍ່ ເອົາໜ່ວຍໃຫຍ່ ໜ່ວຍນ້ອຍກໍຟັນຍາກອີກ. ແຕ່ບາງຄົນນີ້ເຂົາໄປແກງເລີຍໄດ໋ ເຫັນເຂົາເຮັດໄດ໋ ເວລາຈະກິນແລ້ວກັດນີ້. ເປັນຫອຍ ອັນນີ້ເປັນຫອຍນົກເຂົາ ເນາະ ອັນຄໍລະຄໍເລີຍເນາະ. ພາສາບຣູ ເວລາຈາກໃກ້ໆ ນີ້ ກະລໍຕະປັນ ກະລໍຕະປັນ ກະລໍຕະປັນ. ຫອຍນົກເຂົາ ຫອຍນົກເຂົາ. ມັນຊິມີລາຍ ມັນຊິມີອັນລາຍຂອງມັນເດ້ ຫອຍປະເພດນີ້. ຖ້າວ່າເປັນຫອຍຫອມມັນຈະເກັ່ງນີ້ເດ້ ນີ້ ຫອຍຫອມ. ຫອຍຫອມນີ້ເກັ່ງມະລິດຢູ່ເດ້ ເປີດມັນນີ້. ລຳໂຕຂອງມັນຈະແຕກຕ່າງກັນ. ແຊບທີ່ສຸດ ມັນຊິມັນໆ ຫອຍນີ້ ເຮົາເຄີຍກິນມາຫຼາຍຄັ້ງແລ້ວ. ແກງເສື້ອໝໍ້ໝີ່ກໍແຊບ ແຊບທີ່ສຸດຄືແກງເສື້ອໝໍ້. ເປັນເຄື່ອງປຸງ. ຈັກຄົນກິນນີ້ ຊີ້ນະຈານ? ສາມຄົນ ຄຶ່ງເນາະ. ເຈົ້າໄປຫາເອງນີ້? ບໍ່ ແມ່. ແມ່ເຈົ້າໄປຫາ? ໂດຍ. ອໍ ເປັນຝີມືຂອງແມ່ເນາະ. ໃຫ້ລູກມາເຮັດ ໃຫ້ລູກມາແຕ່ງກິນ. ແມ່ຫາມາແລ້ວກໍລູກແຕ່ງກິນ. ສານະໂມະບໍ່? ໂອ້ ເດີະມົວເນາະ ເດີະມົວ. ໂທ້ ຊົມພູຂອງແທ້. ອັນນີ້ແຫຼະຜູ້ເຖົ້າເຮົາໃນຍຸກຕະກີ້ຈົນຮອດປັດຈຸບັນກໍຍັງນິຍົມໃຊ້ນ້ຳໂມະ ນ້ຳໝວກ ນ້ຳໂມະ ນ້ຳເຂົ້າ ນ້ຳເຂົ້າມ້ານະ ເວົ້າບ້ານເຮົາ ເວົ້າງ່າຍໆຄືນ້ຳເຂົ້າມ້າ ເວລາເຂົາໜຶ້ງເຂົ້າແລ້ວເຂົາເຈົ້າຈະຮັກສານ້ຳໂມະໄວ້ນະ ຮັກສານ້ຳໂມະໄວ້ເພື່ອເອົາມາສະຜົມ ສະນັ້ນຜົມເຂົາເຈົ້າຈະເງົາງາມ ມີຫຼົ່ນງ່າຍໄດ໋ ເນາະ ເຖິງອາຍຸແມ່ເພິ່ນປະມານນະ ຖ້າເຮົາເດົາບໍ່ຜິດກໍປະມານ 70 60 ຫາ 70 ປີລະ ແຕ່ຜົມລາວຍັງບໍ່ທັນຫຼົ່ນ ຍັງດົກຢູ່ເນາະ ຍັງມີຄວາມດຳຢູ່ເນາະ. ນ້ຳເຂົາເຈົ້ານີ້ຈະເປັນນ້ຳລິນ ລະບົບນ້ຳລິນທີ່ຕໍ່ມາຈາກຫົວພູຕົ້ນນ້ຳພຸ້ນແຫຼະທຸກຄົນ ຈາກທີ່ສູງລົງມາຫາທີ່ຕ່ຳນະ ເອົາມາແລ້ວກໍສະຕັອກໄວ້ຢູ່ນີ້ ຢູ່ເດີແທັງຢາງສອງໜ່ວຍນີ້ ມາຊາວບ້ານຢູ່ນີ້ ເຢາະໃຊ້ເຂົາເຈົ້າກໍເປີດໃຊ້ເອົາ ນີ້ຕັກເອົາ ເຢາະອາບ ເຢາະຊັກເຄື່ອງໄປເລີຍກໍຕາມ ຢູ່ນີ້ລະ ມາແລ້ວກໍເປີດ ເພາະວ່າເສົາອັນນັ້ນແລ້ວເຂົາເຈົ້າກໍປິດໄວ້ ນີ້ ມີລະບົບປິດເປີດໄວ້ຢູ່ນີ້ຂ້າງໃນ. ອັນນີ້ຄືລະບົບນ້ຳຂອງຊາວບ້ານ ແບບດຽວກັບນ້ຳປະປາຢູ່ໃນເມືອງເລີຍ ນີ້ ເປີດຄ່ອຍອອກຄ່ອຍ ເປີດແຮງອອກແຮງນີ້ນະ ນີ້ ນີ້ ບໍ່ຕ້ອງເສຍເງິນ. ສົ້ມຜັກບໍ່ນີ້? ສົ້ມຜັກບໍ່? ຮະ? ຫືດ ຢາສູບຫັ້ນ ຫືດໃຫ້ງວຍນີ້. ອໍ ອັນນີ້ຂັ້ນຕອນທຳອິດຂອງການເຮັດຢາ ມອມໃນເຈາະຕັງເລາະ. ອໍ ແລ້ວຈາກຂັ້ນ ເພິ່ນຈະຂັນເນາະ ຈວກບໍ່ ກ່າວຈັ່ງໃດ? ຈວກ. ອໍ ເຈົ້າຕຳເອົາ ຕຳໃສ່ຄົກໃຫ້ຕະປັ້ນກລໍຊະລໍແມ່ນບໍ່? ອໍ ຕຳໃສ່ຄົກ ເຮົາຕຳເຂົ້ານີ້ ຕຳໃສ່ຄົກແລ້ວກໍເອົາມາຕະເນາະ ຕຽງ ຕຽງໃນຕຽງພະດາມ ເຖິງຕະເບີດມາໂຄເລີຍນີ້. ອໍ ຕະພະດາມພໍດີ ແລ້ວກໍມາເສື້ອກະບັງ ແລ້ວກໍໄປຂາງໄຟ. ອໍ ຊ່ອງໂອ້ຍ ພວມເນາະ ຫອມເນາະ. ໂຕນີ້ອົມບໍ່ໂຕນີ້ ຫຼືວ່າສູບໂຕນີ້? ສູບງວຍ ສູບໄດ໋ ບໍ່ໄດ້ອົມໄດ໋ ສູບໄດ້ປອກໆໄດ໋. ຜູ້ບາງຄົນກໍສູບເສື້ອເກາະ ຜູ້ບາງຄົນກໍສູບເສື້ອຫ້ຳ ເສື້ອເບີຕອງ. ອັນນີ້ຄືຂັ້ນຕອນຂອງການ ເອົາມາສູບເບິ່ງດູ ຫອມໄດ້ລະວະ. ຮະ? ສູບຢູ່ບໍ່ຢາ? ສູບ ເອົາມາສູບລອງເບິ່ງ. ບໍ່ໄດ້ ມີແຕ່ສູບໄດ໋. ເບິ່ງວ່າແມ່ ມືແມ່ເພິ່ນຂັນນະ ຢາ ຂັດຢູ່ໃນແອວນະກໍແມ່ນບໍ່ແມ່? ຢາສູບຢາໂຕນີ້ບໍ່ນັ້ນນະ? ສູບຢາ ຂັດແອວເລີຍໄດ໋ ບໍ່ໄດ້ປະໄດ໋. ໄປຫາລົມເປາະຈູລຸຍເດີງຈູລຸຍເອີຍເນາະ. ຍາມ ອໍ ແນວມັນແຫຼະ ຍາມຢູ່ສູບໂຕນັ້ນໄດ້ຈົກອອກມາແລ້ວນະ. ກາໄຟພ້ອມ ກາໄຟກັບຢາຖືວ່າປະບໍ່ໄດ້ນະ. ໄປໄຮ່ໄປສວນກໍຕ້ອງໄດ້ຖືໄປນຳ. ແມ່ນໆ ເນາະ ເຂົາຈະຂັນນະ ເນາະ ຂັນເອົາ ໂອ້ ຂັນ ແບບດຽວກັບຂັນສົ້ມຜັກເລີຍ. ສັດຕະເດືອຈ້າເຮີມ ຂຶ້ນຕວດໄດ້ເວລາເຮົາຂັນຢູ່ໄດ້ຂຶ້ນ. ໂອ້ ຢາເຈົ້ານີ້ປຸກຄັກຂະໜາດເລີຍ ເນາະ. ຂັນແລ້ວກໍຕາກແຫ້ງໄວ້ເນາະ. ປະຊົບຢູ່ຫັ້ນໂລດ. ອັນນັ້ນເລືອໝູດ ດູເລືອໝູດໝູດ. ແມ່ເພິ່ນກຳລັງເຮັດຢາສູບ ເອົາໄວ້ສູບເອງເນາະ. ຂາຍນຳບໍ່ນີ້? ເຈະໜຶ່ງບໍ່? ເຮີ້ຍ ດຸເຈະເດ້ ເລາະຫືດນີ້. ເຈະ ເຈະ ໝູເລາະມາແຫຼະ. ເລາະໝູລຳຍວນ. ອໍ ເຂົາເຈົ້າເຮັດຫຼາຍນີ້ ຂາຍເປັນກະບັງ ຜູ້ເລີ່ມມີກໍຕ້ອງມາຊື້ນຳລາວ ກະບັງຢາ. ໃສ່ກະບັງຢາບໍ່? ກະບັງລະແສນນະ ແສນກີບກັບແສນດົງສ່ຳກັນ. ເຂົາໄປຂາງໄຟຫັ້ນເນາະ. ແມ່ນ ແລ້ວນີ້ເຂົາເຈົ້າຈະໄປຂາງໄຟນີ້ ເອົາເສື້ອກະບັງໄປຂາງໄຟ ເພື່ອມີເຮືອມັນຕຶກເນົ່າໄດ໋. ຖ້າວ່າເຮົາໄປຂາງໄຟ ກະບັງຢາມັນຍັງຊຸ່ມນີ້ ມັນຈະຕຶກເນົ່າ. ແລ້ວຢາມັນຈະເສຍຄຸນນະພາບ. ນີ້ຄືອັນໂຮງງານຜະລິດຢາສູບ ແຕ່ສະໄໝກ່ອນ ໂຮງງານແບບບູຮານເລີຍ ບູຮານເນາະ. ນີ້ແຫຼະພີ່ນ້ອງເອີຍເນາະ. ໂດຍໄດ້ຜ່ານໂຮງຕາອົບ ຕາອົບດອກ ຂຶ້ນມາແຕ່ເດັດມາແຕ່ສວນມັນລະຄືຕະໃຫ້ມັນຍຸບໜ້ອຍໜຶ່ງ ຕະຄືຕະຢູ່ໃນຫົ່ມ ເຂົາເຈົ້າບໍ່ໄດ້ຕາກແດດໃດ ມັນຍຸບໜ້ອຍໜຶ່ງກໍເອົາມານຳມາຂັນເລີຍ. ນີ້ເນາະ ແມ່ເພິ່ນເຮັດແບບ ຂັນນີ້ ຕະໄວ້ນີ້ ຕະນີ້ເຂົາເຈົ້າຈະບໍ່ໄດ້ຕະໃຫ້ມັນກອບເດ້ ຕະໃຫ້ມັນສີ ໃຫ້ມັນແຫ້ງໜ້ອຍໜຶ່ງ ແລ້ວເຂົາເຈົ້າກໍເສື້ອກະບັງໄດ້ເລີຍ. ຂັ້ນຕອນສຸດທ້າຍຄືໄປຍ່າງໄຟລະ ກຽມແພັກຂາຍ. ອ້າຍ ອ້າຍເອົານ້ອງມາກັບຕະແປະໂອນແຊມອ້າຍງວຍໜຶ່ງເຮີມ ບັກເຕືອ ແຈກຢາຍໃຫ້ ຫຼາຍຈຸດເນາະ ເຂົາປ່ອຍນ້ຳນີ້ ເຂົາເຈົ້າປ່ອຍນ້ຳລິນຈະມີຢູ່ສອງຈຸດສາມຈຸດນະ ແຕ່ວ່າຈຸດນີ້ນີ້ ມັນຈະໄຫຼຄ່ອຍໆ ບໍ່ໄດ້ໄຫຼແຮງນະ. ແຕ່ລະຄົນມາຕັກນີ້ກໍຈະເອົາກະຕຸກມາສະລໍໄວ້ຢູ່ນີ້ ກໍໃຊ້ເວລາປະມານ 15 ຫາ 20 ນາທີ ເພື່ອທີ່ຈະເຕັມ ຫຼື 30 ນາທີ ເພື່ອທີ່ເຕັມກະຕຸກນີ້ນະ ກະຕຸກ 5 ລິດນີ້. ຫຼາຍໆຄົນກໍມາຕັກຢູ່ນີ້. ນີ້ຄືນ້ຳລິນ ຖ້າວ່າໄປຕັກຢູ່ຫັ້ນກໍໄດ້ຢູ່ ເພາະວ່າມັນຫຼາຍຄົນ ເຂົາເຈົ້າກໍບີແບ່ງມາ ແບ່ງປັນກັນມາຕັກຢູ່ພີ້ນຳແດ່. ລົງໄປນີ້ຈະຮອດເຊບັງເຫງພຸ້ນ ທາງລົງເຊທຸກຄົນ. ລູກຫຼານກຳລັງຫຼິ້ນຢູ່ ເດັກນ້ອຍຫຼາຍໆໃນໝູ່ບ້ານນີ້. ເປັນບ້ານຕິດກັບແຄມເຊ ສະດວກສະບາຍໃນການຫາຢູ່ຫາກິນ ຫາປາຕາມລຳເຊບັງເຫງ. ອາຊີບຫຼັກກໍແມ່ນເຮັດໄຮ່ປູກເຂົ້າ ເຮັດສວນປູກມັນຕົ້ນ ແລ້ວກໍລ້ຽງສັດປະເພດງົວນີ້ຫຼາຍນີ້. ແຕ່ຊ່ວງນີ້ເຂົາເຈົ້າຍັງປ່ອຍເປັນພູພຸ້ນຊ່ວງ. ຄົນສຸດທ້າຍເລີຍຕອນນັ້ນແກະ ບ້ານສວນ ບ້ານສວນ ເຮັດເຮືອນໃໝ່ແລ້ວເນາະ ຕະດົງນຳ. ຮ້ອຍລະແສນ ຫືດຊັບ ພາສາບຣູເອີ້ນວ່າຫືດຊັບ ມີຫຼາຍທີ່ສຸດຢູ່ໃນເຂດຊົນເຜົ່າບຣູ ເຂົາເຈົ້າຈະບໍ່ໄດ້ອົບ ບໍ່ໄດ້ເລີຍ ເອົາມາແຕ່ສວນແລ້ວກໍໄວ້ຊ່ຳນີ້ເລີຍ. ແນວມັນນະ ນາແຊງກໍມີຢູ່ສອງເຮືອສາມເຮືອນະ ຢູ່ໃນໝູ່ບ້ານ ຕ່າງກາງໝູ່ບ້ານ ແລ້ວກໍອາໄສນ້ຳທີ່ວ່າເຫຼືອຈາກນ້ຳລິນທີ່ເຂົາປ່ອຍປະມາ ເຂົາເຈົ້າກໍຕໍ່ລົງມານີ້ ຕໍ່ລົງມານາແຊງນີ້. ດັງໄຟຄວັນຕວດໆນີ້ໜ້າຈະຢາງຢາສູບເດ້. ຫຼັງ ໂຕນີ້ຄືຂັ້ນຕອນສຸດທ້າຍລະ ທີ່ຄືເຫັນແມ່ເພິ່ນຂັນມື້ກີ້ນີ້ຮະ. ເຂົາເຈົ້າຈະອັດດ້ວຍຝາເບີ ຝາມັດສະລີນະ ຝາເຂົ້າໂພດ ເອົາເປີເຂົ້າໂພດມາອັດ ແລ້ວກໍເອົາຖົງຢາງອັດໄວ້ ມັດໄວ້. ຫຼັງຈາກນັ້ນຄ່ອຍຍ່າງໄຟ ຄ່ອຍພິກໄປພິກມານະ. ບາງກະບັງມັນແກ່ເກີນໄປ ກະເຮັດໃຫ້ກະບັງນີ້ກະແຕກແຫງໄປນຳ. ຄຸນນະພາບບໍ່ໄດ້ດີໄດ້ແຕກແຫຼະ. ເຂົາຍັງຊິປ່ຽນ ຢາບໍ່ແຊບໄດ໋. ເອີ ຢາບໍ່ແຊບ. ໄຜ່ເຂົາບໍ່ໄດ້ແຫ້ງໄດ໋. ອັນກະບັງມັນແກ່. ໂອ້ ໜໍ່ອັນນັ້ນ ໜໍ່ແຂມ ໜໍ່ແຂມ. ຄືກັນເນາະກັບໜໍ່ໄມ້ນາງເລົ່າເນາະ. ເຈິງເອົາອາຣອງເດ້. ໂຕນີ້ນະ ແມ່ນຫຍັງໂຕນີ້ນະ? ອັນນີ້ຈະເປັນອັນນັ້ນ ອັນນີ້ ຮະ? ແມ່ນຫຍັງເຂົາເອີ້ນອັນນີ້? ຜັກຂ່າ ຜັກຂ່າ ຜັກເນົ່າ. ວ້າຍ ຮະ ຢູ່ພີ້ນີ້ຈະທາງລົງເຊ ແຕ່ວ່າຈະເປັນເຮືອນານະ ເປັນເຮືອນາຂອງບ້ານລາກເຮົາເອງ. ຕອນນີ້ເຂົ້າກຳລັງຊິສຸກແລ້ວລະ. ອັນນີ້ຄືເຂົ້ານາແຊງ. ຢູ່ທີ່ເຂດນີ້ເຂົາເຈົ້າຈະເຮັດນາໄດ້ສອງລະດູ ຄືລະດູຝົນ ແລ້ວກະລະດູແລ້ງ. ລະດູແລ້ງເຂົາເຈົ້າຈະເອົານ້ຳຈາກນ້ຳລິນຈາກພູພຸ້ນແຫຼະ ມາຫຼໍ່ລ້ຽງຕົ້ນເຂົ້ານະ. ຕອນນີ້ເຂົ້າເຂົາເຈົ້າກໍເປັ່ງນ້ຳອອກແລ້ວລະ. ອີກເດືອນໜ້ານີ້ເຂົາເຈົ້າກໍກ່ຽວໄດ້ນີ້. ຈະເປັນແນວພັນໜຶ່ງທີ່ເຮົາບໍ່ເຄີຍໃຊ້ດອກ ຢູ່ບ້ານມັນຄ້າຍໆຄືກັບເຂົ້າໄປເລີຍບຸນີ້. ເປັນແນວພັນເຂົ້ານາແຊງທຸກຄົນ. ເຖິງວ່າເຮືອນນ້ອຍໆ ເນື້ອທີ່ມີກວ້າງມີຂວາງ ເນື້ອທີ່ມີໃຫຍ່ ແຕ່ວ່າໄດ້ຮັບຜົນດີນະ ເຂົ້ານະ. ເຮືອໜຶ່ງກໍປະມານ 10 ປາຍກະສອບ ຕາໜຶ່ງ. ໂອ້ ຢູ່ລຸ່ມສຸກແຮງແລ້ວ ຢູ່ລຸ່ມນະ ເພາະວ່າຢູ່ລຸ່ມນ້ຳຈະແຫ້ງກວ່າ. ເຖິງວ່າເບິດບໍລິເວນທີ່ນີ້ກໍປະມານ 10 ປາຍ ຫຼື 20 ປາຍກະສອບ ປະມານນີ້ນະ. ໂຄຍໂດຍ ໜຶ້ງເຂົ້າ. ຜູ້ລູກສາວເປັນຜູ້ໜຶ້ງເຂົ້ານະ ແມ່ນບໍ່? ລູກສາວໄດ້ໜຶ້ງເຂົ້າເນາະ ບໍ່ໄດ້ໄປໂຮງຮຽນວັນເສົາອາທິດ ໜຶ້ງເຂົ້າຊ່ອຍພໍ່ຊ່ອຍແມ່. ເພິ່ນກໍມີຈັກປັ່ນເຂົ້າກັນ ປັ່ນເປັນໂດຍນີ້ ອັນນີ້ນະເນາະ ອັນນີ້ໄມ້ປຸ ເອີ້ນໄມ້ປຸ. ເດບັງສູບຕີຜາຕີເຫຼັກໃນຍຸກແຕ່ກ່ອນ ໃນບູຮານເພິ່ນເອົາເຫຼັກບັງຈອງ. ອັນນີ້ຄືວິຖີຊີວິດແບບດັ້ງເດີມ ດັ້ງເດີມ. ຕອນແລງໆມາກັບເຂົ້າສູ່ການໜຶ້ງເຂົ້າໜຶ້ງນ້ຳ ແລະບັນດາລູກໆຫຼານໆເຮົາ. ນີ້ ໂຕນີ້ນີ້ບັງສູບ ບັງສູບທີ່ເຂົາເຈົ້າຕີເຫຼັກເລີຍນີ້. ເຂົາເຈົ້າເອົາເຫຼັກບັງຈອງໄປສັງມາດຕະຍົນສູບ. ນີ້ບ່ອນນີ້ບ່ອນລົມເອາະນີ້ ຕີຜາຕີເຫຼັກ. ອາຫານການກິນຂອງເຈົ້າກໍຄືມີຫອຍແຊ່ໄວ້ຢູ່ນີ້. ອັນນີ້ຄືວຽກຫຼັກໆຂອງແມ່ຍິງເຮົານະ ທີ່ວ່າຢູ່ໃນເຂດຫ່າງໄກສອກຫຼີກ ຢູ່ໃນຊົນນະບົດຕ່າງໆ ຕາມໝູ່ບ້ານຊົນນະບົດຕ່າງໆ ສ່ວນຫຼາຍເຂົາເຈົ້າຈະ ວຽກຂອງເຈົ້ານີ້ສ່ວນຫຼາຍກໍຫຼາຍແຫຼະນະ. ວຽກຫຼາຍກໍຄືຕັກນ້ຳ ຕຳເຂົ້າ ຫາໂລຫາຟືນ ເຮັດຢູ່ເຮັດກິນສູ່ຄອບຄົວນະ ລ້ຽງລູກລ້ຽງເຕົ້າ. ສ່ວນຫຼາຍກໍເອີ້ນນ້ອງຍິງເຮົານີ້ ຄ່ອນຂ້າງເຮັດວຽກຫຼາຍກວ່າໝູ່. ນ້ຳໂຕນີ້ຈະເປັນນ້ຳສ່ວນໂຕຂອງເຂົາເຈົ້ານະ ຈະບໍ່ໄດ້ແມ່ນນ້ຳລວມຂອງໝູ່ບ້ານເດີ ເພາະວ່າເຂົາເຈົ້າຈະເອາະທຶນຊື້ທໍ່ຢາງນີ້ ຕໍ່ນ້ຳມາຈາກພູທາງຫຼັງບ້ານນີ້ທຸກຄົນນະ ມັນຈະມີຫ້ວຍນ້ອຍໆຢູ່ພຸ້ນ ກໍໃຊ້ງົບປະມານຫຼາຍສິບລ້ານນະ ເພື່ອຊິໄດ້ນ້ຳມານີ້. ຫຼັງຈາກມານີ້ແລ້ວ ເຂົາເຈົ້າຈະປ່ອຍມານີ້ກະ ປ່ອຍປະນີ້ ເຂົາເຈົ້າຈະບໍ່ໄດ້ອັດ ເພາະວ່າໜ້າແຊງເຂົາເຈົ້າຕິດຢູ່ນີ້ ໜ້າແຊງເຂົາເຈົ້າຕິດຢູ່ນີ້ ເຂົາເຈົ້າຈະອາໄສນ້ຳໂຕນີ້ແຫຼະ ເປັນທຶນສ່ວນໂຕຂອງເຂົາເຈົ້າ ແລະ ມາຕັກດື່ມຕັກອາບ ມາອາບໄດ້ສະບາຍ. ເຂົາເຈົ້າກໍເຮັດເປັນອ່າງເປັນຂຸມເມືອງຢູ່ນີ້ແຫຼະ ບ່ອນຊັກເຄື່ອງຊັກຂອງ ລ້າງຖ້ວຍລ້າງໂບ່ງໄດ້ຕາມສະບາຍ. ປ່ອຍເສື້ອເຮືອໜ້ານີ້ທຸກຄົນ ທົ່ງໜ້າແຊງ ບໍ່ເລີນນ້ຳມັນມີທ່ານແຫ້ງຫຼາຍນີ້ ມັນຈະນານສຸກ ມັນຈະນານກົ້ມເຂົ້ານະ ກໍໃຊ້ເວລາດົນເຕີບ ແລ້ວກໍຍາວຢຽດລົງໄປພຸ້ນແຫຼະ ພຸ້ນ ຮອດພຸ້ນ ຈະເປັນອີກເຈົ້າໜຶ່ງ ຄາເຮີດຫຼັງນັ້ນຂຶ້ນມານີ້ ມີຢູ່ສາມຕາ. ລະດູນີ້ກໍຄືລະດູເຂົ້ານີ້ກຳລັງຈະແກ່ນະ ແລ້ວກໍເປັນລະດູທີ່ມັນກົ້ມ ແຕ່ສະນັ້ນຊາວບ້ານນີ້ປະສົບພົບພໍ້ກັບບັນຫາຄືນົກກະປີດກິນເຂົ້າທຸກຄົນ ເຂົາກໍຈະເລີຍໄດ້ໄລ່ນົກກະປີດຕະຫຼອດ. ເດ້ ເວລາເອົາຄຸມາ ເຂົາເຈົ້າຈະລ້າງ ຈະພັດຢູ່ນີ້ກ່ອນ ຈັ່ງໄດ້ຕັກນ້ຳເມືອເຮືອນ. ອັນນີ້ກໍຄືການເຮັດໃຫ້ມັນສະອາດນະ ມາລ້າງຢູ່ພີ້ເລີຍ. ນ້ຳລິນໄຫຼຕະຫຼອດ 24 ຊົ່ວໂມງ ສະອອນແຕ່ລະບົບນ້ຳນີ້ແຫຼະ ອຸດົມສົມບູນດີແຖວນີ້. ຈູງວຍບໍ່ ເດີອີບໍ່? ເດີງວຍບໍ່? ເດີງວຍເອີຍເນາະ. ງວຍໃນ ເດີງວຍຄືນ້ຳດື່ມ ເມື່ອແລ້ວເຂົາເຈົ້າຊິຕົ້ມນີ້ນະ. ໂອ້ ຕ້ອງໄດ້ຕົ້ມ. ໂອ້ ພໍ່ເຂົາຈຶ່ງສະອາດເນາະ. ເຮັດຄວາມສະອາດ ແຕ່ວ່າຕ້ອງໄດ້ໃສ່ໃບຊາໃບແຈ້ເດ້ ນ້ຳມັນຈະເປັນສີເຫຼືອງໆ ຫຼືສີແດງ. ຜົວບໍ່ຕັກນ້ຳເນາະ ອັນຕະເວີດຢັດສະໝຽງ ປາອັນຕະເວີດຢັດມາຫັ້ນ. ເພາະວ່າເຂົາໄມ່ເຄີຍເນາະ. ໂອ້ ຊຸມເຮົານີ້ຊ່ອຍກັນເດ້ ອັນຂີ້ຄ້ານເນາະ. ອັນໂຍບເອີຍເນາະ. ໂອ້ ບໍ່ແພ້ລາວໄດ໋ເນາະ. ຖ້າວ່າກາຍນີ້ແມ່ນຂີ້ຄ້ານແຫຼະ. ຜົວເພິ່ນມີຕັກຊ່ອຍ ຜົວເພິ່ນຂີ້ຄ້ານແລ້ວວະ. 2 ຫາ 3 ກິໂລ ບາງບ້ານ ຫຸງເຂົ້າແລະຮຽໂດຍນີ້ ເປັນນ້ຳທີ່ວ່າ ໂອ້ ໃຊ້ໄດ້ຕະຫຼອດປີພີ່ນ້ອງ ຕົວນີ້ຂາຍໄດ້ເລີຍ ເຈະແລ້ວນີ້ເນາະ. ອໍ ເອົາໄວ້ຂາຍຄືນບໍ່ ເກີບເກົ່າຫັ້ນ? ຂາຍແນວໃດນີ້ ໂລເທົ່າໃດ? ປ່ຽນບໍ່? ປ່ຽນເອົາເກີບໃໝ່ກໍໄດ້ເນາະ ຫຼາຍໆຄູ່ເດ້. ອໍ ສາມສີ່ຄູ່ກໍສາມາດປ່ຽນເອົາເກີບໃໝ່ໄດ້ຄູ່ໜຶ່ງ. ເວະແມ່ຍິງ ນີ້ແມ່ນເວະຜູ້ຊາຍເດ້ ເຂົາເຈົ້າເວົ້າເວະແມ່ຍິງນະ ຕັກນ້ຳຕັກເຂົ້າຄືເວະແມ່ຍິງ. ຫຸງເຂົ້າຂະໜາດໃດ ຜູ້ບາງຄົນກະ ເວະຜູ້ຊາຍຖືວ່ານ້ອຍທີ່ສຸດ. ເອີ ເວະຜູ້ຊາຍນ້ອຍ ເວະຜູ້ຊາຍນີ້ຄືພັກຜ່ອນເດ້ ເຈົ້າ ພັກຜ່ອນກິນເຫຼົ້າ ທີ່ຄອງນີ້ຈັ່ງແມ່ນຜູ້ຊາຍ. ໂອ້ຍ ຜູ້ຍິງກ່ຽວແລ້ວບ່ອນນະ ເວົ້າເວະປະຊູກິນດອງແມ່ນຜູ້ຊາຍເບິດ. ລາວໄລ່ນົກກະປີດດັງກລ້ອງໆ ເປັນເຮືອນຜູ້ເຖົ້າ. ເຮືອນຜູ້ເຖົ້າ ເຖົ້າສາລາ. ຍາມກາງຄືນສ່ວນຫຼາຍກະຜູ້ສາວນີ້ຈະມານອນນຳຜູ້ເຖົ້າແບບນີ້. ບ້ານສວນ ເອີ ມາເອີ້ນມານະເມີຍປານໃດ ເມີຍເບະປານະເມີຍປານໃດ. ອໍ ຈ້າໂດຍຈ້າບຸກີ ຈ້າໂດຍເມີຍ. ອໍ ເນາະ ຕະລະກາວເມີຍ ລາວແຕ່ງຢູ່ຄູ່ກິນຜູ້ດຽວ ຕະຈ້າເບິ່ມ. ໂອ້ ໜຶ່ງພອດເມີຍໂຈຈ້າຫຶມ. ອໍ ໂຕຍກລໍແມ່ ໜາວ ເອີ ເບະເມີຍເຈົ້າ. ອໍ ເຈົ້າ ອໍ ຫຼານເປັນຜູ້ສາວແລ້ວ ບໍ່ໄດ້ນອນເນາະ ນອນຜູ້ດຽວ. ບ້ານແຈນົມຄຸນີ້ ບ້ານແຈແລ້ວເນາະ. ເລ້ງລອດແລ້ວ ບໍ່ແມ່ນເລ້ງຫຼານ. ລູກຫຼານເລ່ນ ເລ່ນ ເລ້ງລອດ ເລ່ນແລ້ວ. ບໍ່ໄປກໍໝໍໄນກໍໂດນຕາ. 3 ປີ. ເຂົາກໍຕາເດ້. ຢູ່ນຳລູກນຳຫຼານ ເອີ້ນແຕ່ກ່ອນເຈົ້າແອ່ນ ເອີ້ນກ່ອນເຈົ້າຕາແອ່ນໄປ. ເຈົ້າວ່າເຈົ້າໃຈກໍຕານຳ. ລູກຫຼານເປັນຜູ້ເຮັດ ເອົາມາກູຕາ ເອົາແຕ່ນ້ອງແມ່ທົງ ອໍ ກູຕາ ຕາເອົາໄດ້. ຕະເບີດກັນກໍຍົກ ទូຍົກໄດ້ລະຄືແນ່. ໂອ້ ເຈົ້າສານໂຄະໂຕະ ຕຸ້ມເປັດຕຸ້ມໄກ່ ເຈົ້າສານໄດ້ເບິດເນາະ. ກະດົງຟັດ ກະດົງເຄິງ ຕະວິງ ທົ່ງ. ອໍ ທົ່ງອະ. ອໍ ສານສະວິງ ສານກະດົງຟັດໄດ້ເດ້ແມ່ເຖົ້ານີ້ນະ. ເຖິງວ່າສາຍຕາລາວໄປ ອໍ ລາວເຮັດເອງໝົດ. ເມື່ອຍແລ້ວກໍພັກຜ່ອນແອ່ນແມ່ເອີຍ. ອ້າວ ກິນເດີ ບ້ານສວນເດີ. ບ້ານສວນນະ. ແມ່ເພິ່ນຢູ່ຜູ້ດຽວ ເພາະວ່າລາວຢາກຕ້ອງການຄວາມເປັນສ່ວນໂຕນະ ລາວກໍເລີຍຢູ່ຜູ້ດຽວ. ເພາະວ່າເຮືອນລູກເຜີກໍມີນະ ເຮືອນຫຼານເຜີກໍມີ ຢູ່ນຳຫຼານເຜີ ຢູ່ນຳລູກເຜີນະ. ອັນນີ້ຄືເຂົາເຈົ້ານີ້ ເຂົາຕ້ອງແຍກແຫຼະ ຜູ້ເຖົ້າເຂົາກັບຜູ້ສາວນີ້ ເຂົາເຈົ້າຈັດທີ່ນອນເຮືອນຕ່າງຫາກ ເພາະວ່າຄວາມເປັນສ່ວນໂຕຂອງຜູ້ສາວກໍມີແນວໜຶ່ງ ແລ້ວກໍຄວາມເປັນສ່ວນໂຕຂອງຜູ້ເຖົ້າ ລາວເວົ້າ ຂໍອະນຸຍາດນຳ ລາວ ເວລາລາວລຸກໄປຖ່າຍເບົາຖ່າຍໄປເລີຍ ມັນສະບາຍນະ. ເວລາຍ່າງລຸກກະມີຢ້ານລູກຫຼານຕື່ນ ສະນັ້ນລາວຕ້ອງໄດ້ຢູ່ຜູ້ດຽວສະບາຍກວ່ານະ ມັນຄືຄວາມສ່ວນໂຕຂອງເຂົາເຈົ້າເອງນະ. ລາວກໍເລີຍໄປຢູ່ຜູ້ດຽວ ໜຶ້ງເຂົ້າກິນເອງ ລາວບໍ່ຢາກໃຫ້ລູກຫຼານຍະນຳລາວນະ ໜຶ້ງເຂົ້າກິນເອງ ເຮັດກິນເອງ. ບາງເທື່ອກໍຫາກິນບໍ່ໄດ້ກະລູກຫຼານບິແບ່ງໃຫ້ ບາງເທື່ອມື້ເລີໄດ້ກະລາວກໍເຮັດກິນເອງຕາມຄວາມຕ້ອງການຂອງລາວນະ. ອັນນີ້ຄືພາບບັນຍາກາດຢູ່ທີ່ບ້ານລາກນະ ບ້ານລາກຈະມີຢູ່ສອງຄົມນະ. ດຽວເຮົາ ວິດີໂອຕໍ່ໄປເຮົາຈະໄປອີກບ້ານລາກອີກບ່ອນໜຶ່ງ. ອັນນີ້ຄືບ້ານລາກທຳອິດ ເຂົາເອີ້ນບ້ານລາກເຕີ ອັນນີ້ນະ ຍັງອີກບ້ານລາກເໜີ ບ້ານລາກມີສອງຄົມ. ຄົມທີສາມກໍຄືຟາກເຊບັງເຮງໄປພຸ້ນແຫຼະ ທາງເດີນທາງຕິດແປະກັບຊາຍແດນຫວຽດນາມພຸ້ນນະ. ອັນນີ້ຄືສິ່ງທີ່ເຮົາໄດ້ເຫັນມື້ນີ້ ກໍຄືການດຳລົງຊີວິດແບບດັ້ງເດີມຂອງພີ່ນ້ອງເຜົ່າບຣູຕຣີເຮົານະ. ການໃຊ້ນ້ຳກໍເປັນລະບົບນ້ຳລິນທຸກຄົນ. ຊຶ່ງບ້ານນີ້ຫ່າງຈາກເມືອງເຊໂປນມາກໍປະມານ 70 ກິໂລແມັດປາຍໆນະ ຈະຮອດໝູ່ບ້ານລາກ ເຊິ່ງເປັນບ້ານທີ່ຕິດແປະກັບເຊບັງເຮງ. ການທຳມາຫາກິນຂອງເຂົາເຈົ້າກໍອາໄສລຳແມ່ນ້ຳເຊບັງເຮງເປັນຫຼັກ ເພາະວ່າຫາປູຫາປາ ເຊີເບັດເຊີມອງ ຫາຫອຍ ຢູ່ນີ້ລະນະ. ຮອດລະດູຝົນມາກະຂຶ້ນເຮົາປ່າຫາໜໍ່ໄມ້ນະ. ອາຊີບຫຼັກຂອງຊາວບ້ານຢູ່ນີ້ກໍຄືເຮັດໄຮ່ ແລ້ວກໍເຮັດນາແຊງທຸກຄົນ. ເຮັດໄຮ່ນີ້ຫຼາຍໆພື້ນ ປູກມັນຕົ້ນໄປນຳທຸກຄົນນະ. ລ້ຽງສັດປະເພດໝູ ເຮັດໝູ ເປັດ ໄກ່ ແບ້ ງົວ ຄວາຍ ປະມານນີ້ນະ. ກໍເປັນອາຊີບທີ່ຊື່ສັດສຸດຈະລິດ ເຊິ່ງສືບທອດກັນມາຕັ້ງແຕ່ສະໄໝປູ່ຍ່າຕາຍາຍ ແຕ່ສະໄໝດຶກດຳບັນເລີຍແຫຼະ. ກໍເປັນເອກວັດທະນະທຳອີກອັນໜຶ່ງຂອງພີ່ນ້ອງເຜົ່າບຣູຕຣີເຮົາຢູ່ທີ່ບ້ານລ່ອງຕາມແຄມເຊບັງເຮງທຸກຄົນ. ເອົ້າ ສຳລັບວິດີໂອນີ້ກໍມີເພິ່ນຫຼາຍໆທຸກຄົນ. ສະ ບ່າວສີຫອມກະກັບທີມງານຈະຂໍອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນ. ບາຍບາຍ.